22 ສິງຫາ 2024 ກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ ນຳພາໂດຍພັນເອກ ອະນຸສິນ ສັກປະເສີດ ຫົວໜ້າກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ ພ້ອມຄະນະ ສົມທົບກັບຄະນະປະສານງານປ້ອງກັນຊາດປະຈຳເຂດ, ໜ່ວຍງານຮັກສາຄວາມປອດໄພຝ່າຍລາວ ແລະ ໜ່ວຍງານຮັກສາຄວາມປອດໄພຝ່າຍຈີນ, ລວມກຳລັງທັງໝົດ 205 ຄົນ ລົງມ້າງກຸ່ມແກ້ງເຄືອຂ່າຍສໍ້ໂກງຊັບທາງໂທລະຄົມ ຫຼື ຄອລເຊັນເຕີ ຢູ່ພາຍໃນເຂດເສດຖະກິດພິເສດສາມຫຼ່ຽມຄຳ ພ້ອມກັນສາມຈຸດ, ສາມາດກັກຕົວຜູ້ຕ້ອງຫາໄດ້ທັງໝົດ 771 ຄົນ, ຍິງ 282 ຄົນ, ລວມມີ 15 ສັນຊາດ ຄື ສັນຊາດລາວ 275 ຄົນ, ຍິງ 143 ຄົນ, ມຽນມາ 231 ຄົນ, ຍິງ 93 ຄົນ, ຈີນ 106 ຄົນ, ຍິງ 5 ຄົນ, ຟີລິບປິນ 73 ຄົນ, ຍິງ 23 ຄົນ, ອິນເດຍ 29 ຄົນ, ຍິງ 2 ຄົນ, ອິນໂດເນເຊຍ 20 ຄົນ, ຍິງ 6 ຄົນ, ໂມຊຳບີ 6 ຄົນ, ເອທິໂອເປຍ 11 ຄົນ, ຍິງ 2 ຄົນ, ອູກັນດາ 6 ຄົນ, ຍິງ 5 ຄົນ, ຫວຽດນາມ 5 ຄົນ, ຍິງ 1 ຄົນ, ຕູນີເຊຍ 4 ຄົນ, ອາວັນດາ 2 ຄົນ, ໂຄລຳເບຍ ເພດຍິງ 1 ຄົນ, ຈໍເຈຍ ເພດຍິງ 1 ຄົນ ແລະ ບູຣັນດີ 1 ຄົນ, ພ້ອມເຄື່ອງຂອງກາງ ຄອມພິວເຕີຕັ້ງໂຕະ 709 ຊຸດ, ຄອມພິວເຕີໂນ້ດບຸກ 28 ໜ່ວຍ, ໂທລະສັບມືຖື 1896 ໜ່ວຍ, ໄອແພັດ 2 ໜ່ວຍ ແລະ USB 10 ອັນ. ສຳລັບຜູ້ຖືກຫາສັນຊາດລາວ ແມ່ນໄດ້ເຮັດບົດບັນທຶກ ສຶກສາອົບຮົມກ່າວເຕືອນ ແລະ ມອບໃຫ້ຍາດພີ່ນ້ອງມາເຊັນຮັບປະກັນ ພ້ອມນຳພາກັບຄືນທ້ອງຖິ່ນ. ຜູ້ຖືກຫາສັນຊາດຈີນຈຳນວນ 106 ຄົນ, ຍິງ 5 ຄົນ. ເຈົ້າໜ້າທີ່ກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ນຳສົ່ງໃຫ້ເຈົ້າໜ້າທີ່ຈີນ ໃນວັນທີ 15 ສິງຫາ 2024 ຢູ່ດ່ານສາກົນບໍ່ເຕັນ-ບໍ່ຫານ ແຂວງຫຼວງນ້ຳທາ. ຕາງໜ້າຝ່າຍລາວມອບໂດຍ ທ່ານພັນເອກ ອະນຸສິນ ສັກປະເສີດ ຫົວໜ້າກອງບັນຊາການ ປກສ ເຂດເສດຖະກິດພິເສດສາມຫຼ່ຽມຄຳ. ຕາງໜ້າຝ່າຍຈີນຮັບໂດຍ ທ່ານພັນເອກ ເຊິນ ຈີໂຈ ຫົວໜ້າກອງບັນຊາການ ປກສ ເມືອງຫຼ້າ. ສຳລັບຜູ້ຖືກຫາສັນຊາດອື່ນ ແມ່ນມອບໃຫ້ສະຖານທູດແຕ່ລະປະເທດນຳໄປດຳເນີນຕາມລະບຽບການ. ການລົງກວາດລ້າງກຸ່ມແກ້ງສໍ້ໂກງຊັບທາງໂທລະຄົມ ຫຼື ຄອລເຊັນເຕີ ຢູ່ພາຍໃນເຂດເສດຖະກິດພິເສດສາມຫຼ່ຽມຄຳໃນຄັ້ງນີ້ ກໍເພື່ອແກ້ໄຂບັນດາອາຊະຍາກຳຂ້າມຊາດຕ່າງໆ ຢູ່ໃນເຂດເສດຖະກິດພິເສດສາມຫຼ່ຽມຄຳ ໃຫ້ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມປອດໄພ, ການດຳເນີນທຸລະກິດໃຫ້ຖືກຕ້ອງຕາມລະບຽບກົດໝາຍ, ບໍ່ໃຫ້ມີຊ່ອງວ່າງໃນການສວຍໃຊ້ໂອກາດເຄື່ອນໄຫວກະທຳຜິດຕໍ່ລະບຽບກົດໝາຍ. Tên gì? Tên gì? Tên gì? Ê, thứ bảy ấy. Chuẩn bị được về Việt Nam. Điện thoại đi. Là sấy tuần giáo. Còn mấy năm nữa? 05, 03, 03. 03 hả? 83. Kiến An. 7 nhá, 7. Đây là toàn bộ sổ ghi chép của tất cả các đối tượng khi vào nhóm lừa đảo chiếm đoạt tài sản thì các đối tượng được training và được dạy cái cách để thực hiện hành vi lừa đảo chiếm đoạt tài sản. ອັນນີ້ອັນໜຶ່ງ ເພີ່ມມາ ຮຽນ ພາສປອດ ໄປ ໄປເໝິດ Xong rồi, xong. Anh Long, anh Long ơi. Chứa đừng nó, em chứa sạch sẽ đừng nó.